ເຂົາເອີ້ນວ່າມັນມີການຈ່າຍຕໍ່ໆ. ອັນນີ້ເປັນໄປໄດ້ບໍ່ວ່າ ປາງຄຳອາດຈະບໍ່ແມ່ນຊື່ຄົນຄົນດຽວ ແຕ່ເປັນຊື່ໂປຣເຈັກ ໂປຣເຈັກທີ່ເພິ່ນຫຼາຍຄົນ ສະບາຍດີທຸກຄົນເນາະ. ຄລິບນີ້ມາຢູ່ທີ່ວັດ ເຂດບ້ານໜອງບົວທອງທຸກຄົນ ເປັນງານເນາະ. ຢູ່ຕ່າງປະເທດດຽວນີ້ ເພິ່ນກຳລັງເປີດພິທີ ເລົ່າພິທີ ມີຮາລຸກິ ມຸຣາຄາມິ ບໍ່ແມ່ນນັກຂຽນຄົນດຽວ ເອົາແທ້ໆ ແລ້ວແມ່ນຕັ້ງເປັນໂປຣເຈັກທີ່ຕັ້ງຊື່ຄົນດຽວ ຕ້ອນຮັບເຂົ້າສູ່ເທດສະການ ໂດຍເອົານັກຂຽນສະໄໝບູຮານມາຕັ້ງຊື່ ແຕ່ວ່າແທ້ໆ ມີນັກຂຽນ ມະຂະບູຊາ ສະເໜ່ຫາບຸນເຂົ້າຈີ່ ຍອດກະວີປາງຄຳ ໃສ່ຊື່ວ່າຮາລຸກິ ມຸຣາຄາມິ ລຳນຳດອກໄມ້ບານ. ອັນນີ້ກໍຄິດວ່າຕັ້ງເປັນຂໍ້ສັງເກດໄວ້. ໂດຍ ຄຳຖາມທີສອງເນາະ ອັນ ຂ້ານ້ອຍເຄີຍໄປເຮັດວຽກເລື່ອງອະນຸລັກຮູບແຕ້ມຝາຜະໜັງ ກໍແມ່ນພະອາຈານໄພວັນນີ້ແຫຼະບອກວ່າໄປວັດນີ້ເດີ. ອັນນີ້ເພິ່ນກຳລັງເລົ່າປະຫວັດ ຮູບແຕ້ມສິນໄຊ ແລະ ໄປສືບມາວ່າຮູບແຕ້ມສິນໄຊຢູ່ເມືອງລາວນີ້ ນັບໄດ້ໜ້າຊິບໍ່ເຕັມມືເບື້ອງໜຶ່ງເນາະ ແຕ່ວ່າບັດທາງຝັ່ງຂວານ້ຳຂອງຫຼາຍ ຫັ້ນນະ ແລະ ຕາມທີ່ສືບປະຫວັດມານີ້ ຮູບແຕ້ມແຕ່ລະວັດຫັ້ນນະ ອາຍຸມັນປະມານ 100 ປາຍໜ້ອຍໜຶ່ງ ໜ້າຈະສະໄໝທີ່ອັນ ມັນພັດໄປຄາບກ່ຽວກັບສະໄໝທີ່ກຳລັງເກີດຂະບວນການຂີ້ບຸນຢູ່ພາກອີສານ ແລ້ວບັດນີ້ທັງຄູບາອາຈານເຮົາກໍເວົ້າວ່າ ອັນນີ້ເປັນເຂົ້າຈີ່ ຜູ້ນຳເຮົາຮອດ ກໍເອົາສິນໄຊນີ້ມາໃຊ້ໃນການປຸກອັນເລື່ອງຊາດນິຍົມ ເລື່ອງຮັກຊາດ ຕໍ່ສູ້ນີ້ແຫຼະ. ບໍ່ຮູ້ວ່າອັນນີ້ກ່ຽວກັນບໍ່ ວ່າສິນໄຊນີ້ກໍຖືກໃຊ້ປຸກເລື່ອງການຕໍ່ສູ້ຢູ່ຝັ່ງນັ້ນຄືກັນ ກໍເລີຍວ່າຝັ່ງນັ້ນມີຮູບແຕ້ມສິນໄຊຫຼາຍເນາະ. ອັນນີ້ຝາກໄປ ຄັນບໍ່ທັນຕອບກໍຝາກກັນໄປຄົ້ນຕໍ່ເນາະ. ອັນນີ້ເປັນທິດສະດີໄວ້ ເພາະວ່າເວລາມັນຄາບກ່ຽວກັນ ລະຫວ່າງການແຕ້ມຮູບສິນໄຊຢູ່ຝັ່ງນັ້ນກັບການເກີດຂະບວນຜີບຸນຢູ່ຝັ່ງນັ້ນ. ຟັງເພິ່ນເລົ່າ. ສາມມາ ອັນ ກະໄປເຮັດວຽກເລື່ອງສິນໄຊນີ້ແຫຼະ ຢູ່ຕ່າງແຂວງ ປາກົດວ່າ ອັນ ເຮົາຢາກເລົ່າກອນສິນໄຊໃຫ້ເພິ່ນຟັງນີ້ ເພິ່ນນັ້ນຮູ້ເລື່ອງສິນໄຊ ແຕ່ເພິ່ນບໍ່ເຄີຍຟັງກອນສິນໄຊ ບໍ່ເຄີຍອ່ານກອນສິນໄຊ. ເຮົາຊິໄປເລົ່າໃຫ້ເພິ່ນຟັງນີ້ນະ ເພິ່ນກະຢ້ານ ເພິ່ນວ່າມັນມີຄຳສາບຍັກກຸມພັນວ່າຊັ້ນ. ຄັນມີໝໍລຳສິນໄຊໄປບ້ານໃດແລ້ວມັນມີຄົນຕາຍໂລດ. ແລ້ວເປັນບັນຫາເດ້ ຄັນເຮົາຊິເຮັດໃຫ້ສິນໄຊເປັນທີ່ໝັ້ນວັດທະນະທຳນະ ອັນເນີ້ຍ ເລື່ອງຄຳສາບໂຕເນີ້ຍຊິເປັນບັນຫາໜຶ່ງ ເປັນອຸປະສັກໜຶ່ງ ເປັນສິ່ງທ້າທາຍໜຶ່ງຂອງພວກເຂົາອະ. ອັນນີ້ຂ້ານ້ອຍຢາກວ່າຈັ່ງຊີ້ ສິນໄຊນີ້ເຮົາຊິອ່ານສະເພາະເລື່ອງຫຍໍ້ ຫຼື ໄດ້ແຕ່ຟັງແຕ່ເລື່ອງເລົ່ານີ້ມັນບໍ່ພໍ ລາຍລະອຽດມັນຫຼາຍອີ່ຫຼີໃນສິນໄຊເນາະ ເຊິ່ງມັນຊິໄປຄຳຖາມຂໍ້ສີ່ນັ້ນແຫຼະ. ລາຍລະອຽດມັນຫຼາຍ ເພາະສະນັ້ນຢາກໃຫ້ທຸກຄົນໄດ້ຟັງສະບັບເຕັມ ບໍ່ໄດ້ອ່ານກໍໄດ້ຟັງໃຫ້ໄດ້ຫຼາຍທີ່ສຸດ ຜ່ານການເທດ ການລຳ ການແລ່ນກໍຢ່າ. ແຕ່ບັດນີ້ຄັນວ່າໄປບ້ານໃດວ່າ ໂອ້ ອາຈານ ອັນ ເທດບໍ່ໄດ້ ແລ່ບໍ່ໄດ້ເດີ ສິນໄຊນີ້ມັນຊິມີຄົນຕາຍ ເພິ່ນວ່າຂອງມັນແຮງຫັ້ນນະ. ຢ້ານອີ່ຫຼີເດ້ ແຖວຄຳມ່ວນນີ້ແຮງແບບຢ້ານກັນແຮງ ເພິ່ນວ່າຊັ້ນເດ້ ວ່າຊັ້ນ ວ່າຊັ້ນ ເຮົາກໍບໍ່ກ້າລອງຫັ້ນນະ ຕອນເຮົາໄປ ແຕ່ວ່າກະຊ່ອຍຄົ້ນຄວ້າຊ່ອຍກັນເນາະ ຄູບາອາຈານເຮົາ ເຮັດຈັ່ງໃດຊິໄປຖອນຄຳສາບໂຕນີ້ ກໍຕ້ອງຊ່ອຍກັນຄົ້ນວ່າເປັນຫຍັງເຂົາຄືເຊື່ອເລື່ອງນີ້ກ່ອນເນາະ. ໂດຍ ແລ້ວກະບັດນີ້ມາທີ່ຂໍ້ສີ່ເນາະ ເນື່ອງຈາກວ່າເນື້ອໃນລະອຽດຂອງສິນໄຊຫັ້ນນະ ແຕ່ລະບັ້ນ ຮອດແຕ່ລະບາດ ແຕ່ລະແຖວຫັ້ນນະ ມັນມີຄວາມລະອຽດ ມັນ ໂຕລະຄອນໃນສິນໄຊທຸກໂຕ ເທົ່າທີ່ຂ້ານ້ອຍສຳຜັດຫັ້ນລະແມ່ນເປັນຄົນແທ້ໆ ຄົນແທ້ໆ ແປວ່າມີຮັກ ມີໂລບ ມີຫຼົງ ມີດີ ມີຮ້າຍ ບໍ່ແມ່ນເທວະດາດອກ ກໍມີຫຼົງມີລືມຄືກັນ. ໂຕລະຄອນໃນຫັ້ນເປັນເທົ່າໆ ຍັກກຸມພັນຊິຊົ່ວປານໃດ ລາວກະເປັນຄົນຮັກດຽວໃຈດຽວຊັ້ນຊະ. ຊົ່ວປານໃດລາວກະຮັກດຽວໃຈດຽວເດ້ ຢູ່ກັບ ລາວເປັນພະຍາລວຍກະລວຍເນາະ ຢູ່ກັບສຸມົນທາ 8 ປີ ກະມີເມຍດຽວຫັ້ນ ຈັກຊິວ່າຈັ່ງໃດເນາະ. ແລ້ວເວລາລາວລົງສຸມົນທາ ເອົາສຸມົນທາໄປຮອດບ້ານຮອດເຮືອນລາວແລ້ວຫັ້ນນະ ລາວກະສັນຍາຊິໃຫ້ເງິນໃຫ້ຄຳອີ່ຫຍັງຫຼາຍ ແຕ່ອັນສຸດທ້າຍທີ່ລາວບອກສຸມົນທາກະຄື ອີ່ຫຍັງບໍ່ຈື່ກ່ອນລະ ແຕ່ວ່າກະຄືວ່າໃຫ້ເຈົ້າເນີ້ຍເປັນອ້າງເອກໂທນ ເປັນເອກບໍ່ແລ້ວ ເປັນໂທນອີກ ແປວ່າບໍ່ແມ່ນເມຍໃຫຍ່ ເມຍຜູ້ດຽວ ຜູ້ຍິງຕາຍນຳອັນນີ້ແຫຼະ. ບໍ່ ລາວບໍ່ແລ້ວ ລາວເຮັດແທ້ ລາວບໍ່ໄດ້ເວົ້າຊື່ໆເນາະ. ແລ້ວກໍເລີຍວ່າ ເຮົາລອງມາຊ່ອຍກັນຄົ້ນຄວ້າ ຕີຄວາມສິນໄຊໃນແວ່ນຕາແບບສະໄໝໃໝ່ ໃນແວ່ນຕາແບບໂມເດີນ. ຄືອາຈານໄພວັນເພິ່ນກໍເວົ້າເມື່ອກີ້ແລ້ວວ່າ ສິນໄຊນີ້ ຕອນສອນພະຍານາກນີ້ ສອນຮອດເລື່ອງອັນສັງຄົມສົງເຄາະເນາະ. ຄັນສະໄໝໃໝ່ກໍເປັນຄຳວ່າສັງຄົມສົງເຄາະ ແລະ ມັນຍັງມີເລື່ອງ racist ນຳໃນສິນໄຊ. ສິນໄຊ ເພາະວ່າຄັນເຮົາ ຂ້ານ້ອຍເຊື່ອວ່າມາຕະຫຼອດວ່າ ສິນໄຊເພິ່ນເອົາໂຄງເລື່ອງມາແຕ່ອິນເດຍເນາະ ແຕ່ບັດເນີ້ຍກໍຄືແມ່ນ ເພາະວ່າອິນເດຍບັນຫາໃຫຍ່ອີກອັນໜຶ່ງແມ່ນ ນອກຈາກເລື່ອງແບ່ງວັນນະ ການແຕ່ງງານຂ້າມວັນນະນີ້ເປັນຜິດເປັນໂທດເອົາແທ້ເອົາວ່າ ແລ້ວກໍຍັງມີເລື່ອງຊົນເຜົ່າ ຄວາມແຕກຕ່າງກັນຂອງຊົນເຜົ່າ ກໍເຮັດໃຫ້ການແຕ່ງງານຂ້າມຊົນເຜົ່ານີ້ກໍແບບ ເອົາກັນຈົນຕາຍຫັ້ນແຫຼະເນາະ. ມັນກໍຄືກັບຕອນທີ່ພະຍາເວດສຸວັນບອກກຸມພັນວ່າ ເຮົາຄົນລະພົງພັນ ຄົນລະເຜົ່າ ມັນເປັນແຕ່ງງານກັນບໍ່ໄດ້ ຄູ່ກັນບໍ່ໄດ້. ແຕ່ບັດນີ້ ບັດໃນເລື່ອງສິນໄຊຫັ້ນ ສຸດທ້າຍກໍຄູ່ກັນໄດ້. ມັນກໍຄືກັບວ່າ ປາງຄຳເນີ້ຍ ແລ້ວກໍປາງຄຳເນີ້ຍ ໃຊ້ເລື່ອງສິນໄຊ ໃຊ້ຕົວລະຄອນສິນໄຊ ເປັນຜູ້ທຳລາຍຄວາມເຊື່ອເລື່ອງການແຍກເຜົ່າພົງພັນ ເຮັດໃຫ້ມັນມີຄວາມເປັນ universal ຄືອາຈານໄຊສະໝຸດວ່າ ເຮົາລອງວິເຄາະຊ່ອຍກັນຕີຄວາມໂຕນີ້ ແລະ ເອົາເປັນປຶ້ມໄປອ້າງຝຣັ່ງເຂົາ ບໍ່ແມ່ນຫຍັງອັນນີ້ນະ ເຮັດເປັນບົດຄົ້ນຄວ້າໄປອ້າງຝຣັ່ງເຂົາ. ອັນພວກທີ່ຕອນນີ້ຝຣັ່ງເຂົາເຈົ້າເຮີເລື່ອງອັນ equity ເຮີເລື່ອງ diversity ເຮີເລື່ອງ inclusion ຫັ້ນ ເຮົາຊິໄດ້ມີແນວໄປບອກມັນວ່າ ຊຸມຂ້ອຍມີມາອັນ 370 ປາຍປີແລ້ວ. ໂດຍ ຂອບໃຈ. ແຈກບົດໄປເພື່ອດຽວຊິອ້າງອີງ ເຈົ້າອ້າງໄດ້. ກ່ອນອື່ນກໍຂໍນະມັດສະການພະເຖລານຸເຖລະ ທັງຮຽນບັນດາທ່ານ ທັງເສວະນາກອນ ແລະ ບັນດາທ່ານທີ່ເຂົ້າຮ່ວມໃນພິທີນີ້. ຜ່ານການຟັງການເສວະນາຂອງບັນດາທ່ານ, ຂ້າພະເຈົ້າກໍຖືວ່າໄດ້ເຂົ້າໃຈບັນຫາກ່ຽວກັບສິນໄຊນີ້ກວ້າງຂວາງເລິກເຊິ່ງກວ່າເກົ່າຫຼາຍເນາະ ແລະ ມີບັນຫາໜຶ່ງທີ່ຍັງສົນໃຈ ແຕ່ຂໍຕັ້ງເປັນສອງຄຳຖາມ ຄືຄຳຂວັນນີ້ແຫຼະເນາະ. ສິນໄຊ ຖານທີ່ໝັ້ນ ວັດທະນະທຳແຫ່ງຍຸກສະໄໝ. ຄຳຖາມທີໜຶ່ງວ່າ ວັດທະນະທຳລາວນີ້ເພິ່ນກຳນົດເປັນຈັກຍຸກ? ຄຳຖາມທີສອງ ເປັນຫຍັງຈຶ່ງເອົາເລື່ອງສິນໄຊນີ້ເປັນຖານທີ່ໝັ້ນເນາະ? ຂໍຂອບໃຈ. ໃຫ້ອາຈານຊີ້ແຈງ. ສົງໄສອາຈານສຸເນດແນ່ນອນເລີຍ ເພາະວ່າເວລາໄປບັນຍາຍນະ ຂ້າພະເຈົ້າກໍຄິດຫຍັງບໍ່ອອກໃດ ເຫັນແຕ່ໜ້າລຸງໄກສອນອອກຊື່ໆນີ້ແຫຼະ. ເພາະວ່າຕອນກອງປະຊຸມຊາວໜຸ່ມ ຂ້າພະເຈົ້າໃກ້ຊິດກັບເພິ່ນເດ້ ຂ້າພະເຈົ້າເປັນນາຍພາສາ ແປພາສາ ແລ້ວກໍຢູ່ໃນກອງປະຊຸມຕະຫຼອດ. ແມ້ແຕ່ມື້ນັ້ນອອກຟ້ອນລຳວົງນະ ຂ້ອຍຍັງຈື່ຢູ່ເດ້. ອອກປຶບ ຂ້າພະເຈົ້າກໍເອົານັກພາສາຟ້ອນຕາມກົ້ນລຸງໄກສອນ ໄປອອກໜ້ອຍໜຶ່ງ ລູກຊາຍເພິ່ນປະມານ 2 ຫຼື 3 ຂວບ ລະໄຫ້ ແມ່ເອົາມາໃຫ້ພໍ່ອຸ້ມ ລະກໍອຸ້ມປັບ ຂ້າພະເຈົ້າກໍຫຼຽວ ມັນກໍມືນຕາຖະຫຼອຍ. ບັດນີ້ເວລາເພິ່ນເວົ້າອີ່ສັງຫັ້ນນະ ຊາວໜຸ່ມຈົ່ງເປັນອິນຊີຂອງຍຸກສະໄໝ ລາວເວົ້າແບບແຂງແຮງອີ່ຫຼີເດ້ ລຸງໄກສອນຕອນນັ້ນຫັ້ນນະ ເວົ້າແຕ່ເລື່ອງສິນໄຊ ກອງປະຊຸມຊາວໜຸ່ມຄັ້ງປີ 1983 ເດືອນເມສານີ້ແຫຼະ ຂ້າພະເຈົ້າບໍ່ຈື່ຄັກ. ຂ້າພະເຈົ້າຈຶ່ງ ເຂົາໃຫ້ເຮັດອັນນີ້ປຶບ ຄິດຫຍັງບໍ່ອອກເລີຍ ກໍໃສ່ເລີຍແຫຼະ ເພາະວ່າຕາມຫຼັກການວິໄຈເນາະ ເຈົ້າຕ້ອງມີຄໍລັມ ຊື່ຈັ່ງຊີ້ປຶບ ເຈົ້າຊິເອົາອີ່ຫຍັງມັນເປັນຄວາມໝາຍເດ້ ຄໍລັມໝາຍເຖິງຈຸດທີ່ຈະຕ້ອງເປັນຕົວແປຕາມອີກເດ້ ມັນຄືຫຍັງ? ເພາະສະນັ້ນຈຶ່ງຕັ້ງເລີຍວ່າ ສິນໄຊ ຖານທີ່ໝັ້ນ ວັດທະນະທຳແຫ່ງສະໄໝ. ຝ່າຍຂອງເຂົາກໍເອົາຕາມເບິດໃດ໋ ເຂົາເຈົ້າຟື້ນຕົວນີ້ໄດ້ ເພາະຂອງເຂົາຫັ້ນ ໝໍລຳກໍບັກຫຼາຍໆ ມີແຕ່ລຳສິນໄຊ ທາງບ້ານສາວັດຖີ ເອົາຢູ່ຈັ່ງຊັ້ນ ທັງລຳຕັດລຳອີ່ຫຍັງ ບັດນີ້ສິນໄຊຂອງເຂົາມີທັງເສົາກໍເສົາສິນໄຊ ເຈັດແປດຢ່າງ ໃນຮູບແຕ້ມກໍສິນໄຊຫຼາຍອີ່ຫຼີຂອງຂອນແກ່ນ ຈຶ່ງຄິດວ່າຖານທີ່ໝັ້ນທາງວັດທະນະທຳ ຈັ່ງຕັ້ງຈັ່ງຊັ້ນ. ອັນນີ້ກໍຂໍຕອບສັ້ນໆຈັ່ງຊີ້ແຫຼະ. ໂດຍ ແລະ ຄຳຖາມປະເດັນອື່ນໆທີ່ອ້າຍສຸພັດສາໄດ້ຕັ້ງມາກ່ອນໜ້ານັ້ນເນາະ ມີອາຈານໃດຢາກຊີ້ແຈງຕື່ມ? ຊິເວົ້າໃນແງ່ຄິດໜ້ອຍໜຶ່ງເນາະ ປະມານບໍ່ເກີນ 4 ນາທີ 3 ນາທີ ຂອງຜູ້ເພິ່ນຖາມສີ່ຄຳຖາມຫັ້ນເນາະ ຊິເວົ້າບາງອັນທີ່ຄິດໄດ້ເນາະ. ຢູ່ໃນຮູບແຕ້ມສິນໄຊນີ້ ຄັນຜູ້ຖາມເພິ່ນນັບຂໍ້ມືນີ້ ກະຄັນເບື້ອງໜຶ່ງນີ້ຄືຊິຫຼາຍກວ່າ ໃນທັດສະນະຂອງຂ້າພະເຈົ້າເນາະ ຄືຊິຫຼາຍກວ່າສອງເບື້ອງເນາະ ນັບຂໍ້ມືສິນໄຊຢູ່ເມືອງລາວເນາະ. ແລະກະບໍ່ແມ່ນເລື່ອງແປກ ເພາະວ່າຄືເວົ້າເລື່ອງປະຫວັດສາດເນາະ ວ່າອານາຈັກລ້ານຊ້າງມັນໄປຮອດໃສ ຮູບແຕ້ມສິລະປະເຮົາກໍໄປຮອດນັ້ນເນາະ ທີ່ຢູ່ຝັ່ງນັ້ນເນາະ. ແຕ່ໃນຂະນະດຽວກັນຢ່າລືມວ່າ ຊ່າງຫວຽດກໍມີເນາະ ຢ່າງໜອງບົວທ່າ ຫຼືຫຍັງ ຢ່າງຕາແຫຼວນີ້ ໜ້າຈະເປັນລາວສົດ ຫຼືຫວຽດໜ້ອຍໜຶ່ງ ແຕ່ໄອ້ອາຈານນີ້ ວັດທວດ ອັນນ່າ ຊ່າງລາວ ແຕ່ກະໄປມາຄືກັນ. ແຕ່ວ່າທີ່ໜ້າເສຍດາຍອັນໜຶ່ງ ຄືຢູ່ບ້ານຫ້ວຍຊາຍ ບ້ານທ່ານຄູລັດຊະພົນຫັ້ນ ທີ່ສິມເພິ່ນທຸບຖິ້ມ ຂ້າພະເຈົ້າໄດ້ທັນຖ່າຍໜ້ອຍໜຶ່ງເນາະ ເພາະອາດຈະລົງໄປກ່ອນເຈົ້າເນາະ ຂ້ອຍລົງໄປກ່ອນເນາະ. ແຕ່ວ່າອາຈານໄຊສະໝຸດເຮັດຫຍັງມັກງຽບໆ ບໍ່ມັກມັນດັງ ມັນບໍ່ໄດ້ ດຽວຢ້ານອາຈານສຸເນດແທງຂ້າງຫຼັງ. ທີ່ເຫັນອັນໜຶ່ງ ຂ້າພະເຈົ້າຊິຂໍເພີ່ມໂຕເກົ່າວ່າ ຄົນຢ່າງພະຍາກຸດສະຫຼາດຄວນເອົາເປັນແບບຢ່າງໄດ້ບໍ່? ອັນນີ້ຄຳຖາມໃຫ້ສັງຄົມໄດ້ຄິດນຳກັນ ຕໍ່ຍອດເປັນການແລກປ່ຽນເນາະ. ແລ້ວຜູ້ສະຫຼາດແກມໂກງທ້າວທັງຫົກນີ້ ທັງທີ່ພໍ່ໃຊ້ໄປເອົາອາ ແຕ່ໄປຕົວະສິນໄຊ ໃຫ້ໄປນຳເອົາອາ ເອົາມາໄດ້ແຫຼະ ໄອ້ກິນຜົນງານ ກິນຫົວໝູ່ນີ້ຄືທ້າວທັງຫົກອີກ ໄປຍູ້ສິນໄຊລົງເຫວອີກ ເຫັນບໍ່? ຄຸນຄ່າຂອງວັນນະຄະດີເນາະ. ພະຍາກຸດສະຫຼາດນີ້ໄປລົ້ມອຸດົມການຢູ່ກາງທາງ ໄປເຈີຜູ້ສາວງາມກໍສຸດ. ຄັນເຮົາມາເອົາເຂົ້າໃກ້ຄວາມຈິງທີ່ສຸດນີ້ ໂອ້ ຂ້າພະເຈົ້າວ່າບົດຮຽນຂອງປາງຄຳທີ່ໃຫ້ຢູ່ໃນວັນນະຄະດີສິນໄຊນີ້ບໍ່ທຳມະດາ ໂດຍມັນຍາວເນາະ. ຂ້າພະເຈົ້າວ່າມັນຍາວ ສິນໄຊນີ້ເວົ້າປະມານ 5 ມື້ນະ ຈັກຊິຈົບຫຼືບໍ່ ຄັນເວົ້າເລື່ອງຄຸນຄ່າ ມານັ່ງເສວະນາກັນ ແມ້ກະທັ່ງຕີທັງເລື່ອງວັດທະນະທຳ ເລື່ອງການປົກຄອງ ບໍ່ພຽງແຕ່ສອນຍັກກັບນາງ ມັນຍັງມີໂຕອື່ນອີກ ຕັ້ງ 10 ດ້ານແມ່ນບໍ່ ພະອາຈານ? ເນີ້ຍຄືປະເດັນຂອງມັນ. ເພາະນັ້ນເວລາຂອງເຮົານີ້ຊົ່ວໂມງປາຍ 2 ຊົ່ວໂມງ ອາດຈະບໍ່ພໍເນາະ ພຽງແຕ່ວ່າຕໍ່ຍອດ ປີໜ້າ ຫຼືວ່າຂໍເວທີອັນອື່ນເນາະ ລອງເບິ່ງແລກປ່ຽນກັນ ແລະຂໍໃຫ້ອາຈານໄພວັນເສີມຕື່ມ ກາບນິມົນ. ຂໍຕອບ ໂດຍສະເພາະອ້າຍສຸພັດສາເພິ່ນວ່າປາງຄຳ ທີ່ຈິງອາດຕະມາຄວນຈະເປັນຊື່ແທ້ ຄວນຈະເປັນຊື່ແທ້ ເພາະວ່າບໍ່ແມ່ນນາມຂອງພະມະຫາເຖລະເນາະ ທີ່ມີນາມສາຍາຕ່າງໆ. ອັນນີ້ເປັນຊື່ ອາດຈະເປັນຊື່ແທ້ເດີ ໂຕນີ້ຈະບໍ່ເປັນຊື່ແບບນາມແຝງ ຈຸດນີ້ ອັນນີ້ປະເດັນໜຶ່ງ. ປະເດັນສອງວ່າສິນໄຊ ບົດຊາດນິຍົມ ມັນກໍມີສ່ວນເດ້ ສ່ວນ ຫຼັງຈາກທີ່ເຮົາສູນເສຍຝັ່ງນັ້ນໃຫ້ທາງສະຫຍາມແຫຼະ ຢ່າລືມວ່າໝໍຂັບໝໍລຳນີ້ຖືກປຸກລະດົມຊາດ ແລະຄົນທີ່ເກີດທາງດ້ານກະບົດຜີບຸນ ກັບຝັ່ງອີສານນີ້ຫຼາຍກວ່າໝູ່ເບິດ. ເຂົາເອົາເລື່ອງສິນໄຊແບບພະຍາທຳຊິມາເກີດ ສິນໄຊໃໝ່ຊິມາເກີດ ເຮົາໄປອ່ານຢູ່ນະ ເພື່ອປຸກລະດົມໃຫ້ຄົນໄປຕໍ່ຕ້ານສະຫຍາມ. ອັນນີ້ຄືການທີ່ໃຊ້ວັນນະຄະດີ ອາດຕະມາມີສ່ວນໃນການປຸກລະດົມຊາດນິຍົມຫຼາຍ ເພາະວ່າດອກເຕີຊົງວິດນະ ເພິ່ນເຄີຍພາເລາະນັບແຕ່ເມືອງເລີຍໄປ 17 ຈັງຫວັດ ເຂດອີສານ ອາດຕະມາກໍໄປເລາະແທບເບິດວ່າສິນໄຊຢູ່ບ່ອນໃດບ່ອນໃດ. ອາດຕະມາກໍມີຂໍ້ມູນເກັບປະໄວ້ ມາຢູ່ລາວເຮົາກໍມີແຕ່ສາມສີ່ຢ່າງເທົ່ານັ້ນ. ອັນນີ້ຄືຈຸດໜຶ່ງທີ່ບັນພະບຸລຸດທາງຝັ່ງນັ້ນເພິ່ນເອົາສິນໄຊມາເປັນຕົວຕໍ່ຕ້ານ ຮູບແບບການເມືອງ ຈຸດນີ້. ບາດນີ້ສິນໄຊເປັນຫຍັງເຂົາຄືບໍ່ສະແດງ? ອາດຕະມາເຄີຍໄປສຳພາດຢູ່ເມືອງໂພນທອງ ຢູ່ເມືອງສຸຂຸມາ ແລະເມືອງມຸນ ແລະເມືອງໂຂງບາງສ່ວນ. ອັນນີ້ກ່ຽວກັບໝໍລຳເລື່ອງ ໝໍລຳເລື່ອງນີ້ເຂົາບໍ່ກ້າສະແດງເລື່ອງສິນໄຊເດ້. ແຕ່ໃດມາ ອາດຕະມາວ່າເປັນຫຍັງເຂົາເຈົ້າຄືບໍ່ກ້າສະແດງ? ມັນເກີດອາຖັນ. ອັນນີ້ຄືແມ່ນຄວາມຈິງເດີໂຕນີ້. ໜຶ່ງ ຄັນເວທີບໍ່ຫັກ ເວລາເລວກັນກັບຍັກກຸມພັນ ມັນອາດຈະມີດາບມີງ່າວ ມັນຜິດພາດໄປບາດກັນເອງຫັ້ນນະ. ຄັນບໍ່ເກີດຂຶ້ນເບື້ອງເທິງຂອງເວທີ ກໍດ້ານລຸ່ມຄົນຕີກັນ. ເຂົານະບໍ່ສະແດງເລື່ອງສິນໄຊຈັກເທື່ອ ເພາະໝໍລຳເລື່ອງນີ້ແຕງອ່ອນ ກາລະເກດ ສຸລິວົງ ຈຳປາສີໂຕນີ້ເພິ່ນສະແດງຫຼາຍ ແຕ່ບໍ່ສະແດງເລື່ອງສິນໄຊ ເພາະມັນເກີດອາຖັນອາຈານ ເພິ່ນວ່າຈັ່ງຊັ້ນ. ຫົວໜ້າວົງເດ້ນີ້ ຫົວໜ້າວົງວ່າໂຕນີ້ນະ. ຕໍ່ມາໂຕສຸດທ້າຍນີ້ ທີ່ເຮົາຢືມເລື່ອງອິນເດຍນີ້ ອາດຕະມາເຫັນດີນຳພໍ່ເຖົ້າຄຳແພງ ເກດຕະວົງ ວ່າ ຕົວຢ່າງເລື່ອງພະເວດສັນດອນ ເລີດໃນການໃຫ້ທານ ຄືທານຂໍ້ທີ 1 ອາຈານ. ແຕ່ເລື່ອງສິນໄຊນີ້ ປາງຄຳມາເພີ່ມເຕີມຂຶ້ນ ຄືມາເອົາເລື່ອງສິນ ເອົາເລື່ອງສິນເດ້ອາຈານ. ແຕ່ວ່າມີນັກປາດອັນທີສາມເຮັດອີກ ຄືເລື່ອງປັນຍາ ທານ ສິນ ປັນຍາ. ກໍຄືເລື່ອງສຽວສະຫວາດ. ສຽວສະຫວາດນີ້ເອົາປັນຍາປະທະຄົມດາບເດ້ອາຈານ. ອາດຕະມາບອກວ່ານັກປາດອາຈານເຮົາໜ້າຈະເອົາໃຊ້ແບບນີ້ ໃຊ້ເລື່ອງອັນ ໂດຍສະເພາະເລື່ອງສິນນີ້ ມາເປັນຈຸດໃນການທີ່ສ້າງວັນນະຄະດີຂອງຕົວເອງ. ເພາະພະເວດສັນດອນເປັນທີ່ຍອມຮັບທົ່ວໃນນີ້ເດ້ ທົ່ວປະເທດເດ້. ສິນໄຊກໍບໍ່ໄດ້ແພ້ເລື່ອງອັນນີ້ເດ້ ບໍ່ແພ້ເລື່ອງອັນພະເວດສັນດອນໄດ້ ເປັນທີ່ນິຍົມຫັ້ນນະອາຈານ. ເອົາສິນມາເປັນຈຸດຂາຍໃນການສ້າງເລື່ອງ ເອົາເລື່ອງສຽວສະຫວາດມາເປັນຈຸດປັນຍາໃນການສ້າງເລື່ອງ. ອັນນີ້ຄືແນວເວົ້າໃນນາມນັກວັນນະຄະດີເນາະ. ບາດນີ້ມາເວົ້າເຖິງອັນພໍ່ສີພູມເພິ່ນຖາມວ່າ ຄຳວ່າສິນໄຊຖານທີ່ໝັ້ນ ວັດທະນະທຳຍຸກສະໄໝນີ້ ເຮົາປຸກລະດົມຄວາມເປັນຊາດ ເຮົາຢາກປຸກໃຫ້ຕົວສິນໄຊຢູ່ໃນໃຈແຕ່ລະຄົນ ໄວໜຸ່ມຍຸກໃໝ່ນີ້ນະ ວັດທະນະທຳຍຸກໃໝ່ນີ້ນະ. ສິນໄຊໄປນຳເອົາອາມາຢ່າງສຳເລັດ. ໄວໜຸ່ມເຮົາເປັນຫຍັງບໍ່ນຳເອົາຄວາມຈະເລີນ ຄວາມຮຸ່ງເຮືອງ ຮູ້ວິທະຍາການ ວິທະຍາສາດ ມານຳພັດທະນາປະເທດຊາດໃຫ້ກ້າວໄປສູ່ເວທີໂລກນຳເຂົານີ້ນະ? ນີ້ແຫຼະທີ່ອາດຕະມາຈະຕັ້ງຄຳຖາມຕົວນີ້. ຂໍຂອບໃຈ. ໂດຍ ໂອ້ ອາຈານໃຫຍ່ເພິ່ນຊິຖາມ ອັນນີ້ບໍ່ໄດ້ແມ່ນນັກວັນນະຄະດີ ບໍ່ໄດ້ແມ່ນນັກປະຫວັດສາດເນາະ ການສຶກສາ ມີແຕ່ວ່າຢາກຝາກຄວາມຄິດຄວາມເຫັນໄວ້ບາງອັນເນາະ ເພາະວ່າແກ່ນແທ້ຂອງເລື່ອງນີ້ມັນແມ່ນຫຍັງ? ຕາມຂ້າພະເຈົ້າຄິດວ່າມັນມາຈາກການເທດ ເລື່ອງສິນຫ້າ ຖານຂອງມັນເນາະ ເລື່ອງເຜີຍແຜ່ສິນຫ້າ ເພາະວ່າໃນສັງຄົມເວລານັ້ນມັນມີຫຼາຍບັນຫາເນາະ ເພິ່ນເອົາສິນຫ້ານີ້ເປັນທຳມະນູນຂອງການປົກຄອງຂອງຊາດ ເພິ່ນຍຶດສິນຫ້າໄດ້ ຄັນຊັ້ນໃນໂຕນີ້ນີ້ນະ ມັນແມ່ນສ່ວນໜຶ່ງເນາະ ສ່ວນໜຶ່ງ. ອັນທີສອງ ຢາກໃຫ້ພາກັນ ຫຼາຍປະມານນີ້ ເລື່ອງຕົວລະຄອນ ເປັນຫຍັງຈຶ່ງມີທ້າວທັງຫົກ ມັນກ່ຽວຂ້ອງກັນບໍ່ກັບລັດທິທູທັງຫົກ? ອັນນີ້ມັນບໍ່ແມ່ນເວົ້າເລື່ອງງ່າຍໆປານໃດເນາະ. ຄັນຊັ້ນບັນຫາມັນ ເຮົາຈະເບິ່ງແຕ່ສັງຄົມເບື້ອງຕົ້ນເນາະ ຢາກໃຫ້ເບິ່ງພື້ນຖານມັນເກີດຈາກຫຍັງໄປກ່ອນ ນັບແຕ່ຈະຊື່ກຸສະລາ ຊື່ກຸມພັນ ມີຄວາມໝາຍສະເພາະຂອງມັນ. ເບິ່ງໃນແງ່ພາສາສາດ ກຸສະລາແມ່ນຫຍັງ? ໄດ້ ສຸກຸນທາແມ່ນຫຍັງ? ໃຈດີ ໄດ້ ມັນມີຄວາມໝາຍ. ກຸມພັນແມ່ນຫຍັງ? ກຸມພັນນີ້ ຄັນແປໃນພາສາທຳ ກຸມພະເປັນໝໍ້ ອັນດະ ໝໍ້ໃຫຍ່ ອັນນີ້ບໍ່ ອັນນີ້ເຂົາ ເລື່ອງສັງສິນໄຊນະ ມັນຊ້ອນສະຫຼັບຊັບຊ້ອນ. ຄັນຊັ້ນໂຕລະຄອນຕ່າງໆທີ່ສ້າງຂຶ້ນ ມັນບໍ່ແມ່ນວ່າສ້າງແບບບໍ່ມີນັ້ນ ມັນສ້າງຈາກສິນ ມັນສ້າງຈາກລັດທິຕ່າງໆທີ່ມັນເກີດຢູ່ໃນສັງຄົມ ແລ້ວເປົ້າໝາຍແທ້ໆແມ່ນເພິ່ນຢາກເຜີຍແຜ່ສິນຫ້າ. ກຸມພັນຖືກລົງໂທດຜິດຈັກຂໍ້? ຂໍ້ທຳອິດແມ່ນຫຍັງ? ກາເມສຸມິດສາຈານ ເຫັນນະ? ເປັນຫຍັງຈຶ່ງວ່ານາງສະດຸ້ງ? ເພາະວ່າເພິ່ນໃຊ້ນາງສະດຸ້ງນີ້ ເພິ່ນຊິແຕ່ງເອົາເອງເນາະ ເວົ້າມັນ ໝາຍຄວາມວ່າເວລານັ້ນນາງຮູ້ສຶກວ່າຕົວເອງຮູ້ຈັກສິນລະທຳ. ຍົກຕົວຢ່າງນັ້ນນະ ອັນນີ້ຂ້າພະເຈົ້າບໍ່ໄດ້ລົງເລິກເນາະ ມີແຕ່ວ່າຢາກໃຫ້ຂໍ້ຄິດແບບວ່າ ກ່ອນຈະມາຫາອັນໃໝ່ ເບິ່ງພື້ນມັນກ່ອນ ແກ່ນຂອງມັນແມ່ນຫຍັງ ແລະ ແກ່ນຂອງບັນຫາຂອງເລື່ອງສັງສິນໄຊແມ່ນຫຍັງນະ. ອັນນີ້ມັນຢາກໃຫ້ພາກັນຄິດເນາະ ອັນໃໝ່ເຮົາກໍບໍ່ເວົ້າ ພວກສະຫາຍພາກັນເວົ້າສຳມະນາມາເບິດ ແລ້ວກໍເຫັນວ່າອັນໃໝ່ມັນຫຼາຍອັນເກີດຂຶ້ນເນາະ. ອັນນີ້ມັນຂໍມີຄຳເຫັນແນວນັ້ນ ຝາກໄວ້ຊື່ໆ ໃຈ. ຂໍອະນຸຍາດມີຄຳເຫັນກ່ຽວກັບການຕັ້ງບັນຫາຂຶ້ນຂອງທ່ານສຸພັດສາ ຂໍ້ທີ 1 ເນາະ. ຂໍ້ທີ 1 ທີ່ຕັ້ງບັນຫາຂຶ້ນວ່າ ມັນແມ່ນບຸກຄົນແທ້ບໍ່ ຫຼືວ່າມັນແມ່ນໂຄງການ ແມ່ນໂປຣເຈັກ ວ່າຊີ້ນະເນາະ. ໃນນາມສ່ວນຕົວ ແລະ ເບິ່ງຕາມສັບພາສາເນາະ ວ່າອັນປາງຄຳຄຸ້ມນະ ໝາຍຄວາມວ່າປາງຄຳຄຶດເນາະ ຄັນຄຶດນີ້ຄຶດວ່າຈະຢັ້ງຢືນວ່າແມ່ນຄົນຫຼາຍກວ່າ. ຖ້າໂປຣເຈັກນີ້ມັນອາດຈະເວົ້າ ມີຄຳສັບທີ່ມັນສາມາດເວົ້າໄດ້ວ່າແມ່ນໂປຣເຈັກເຮັດຫັ້ນນະ ຫຼາຍກວ່າ. ແຕ່ວ່າກໍບໍ່ແມ່ນຢືນຢັນ 100% ເນາະ ແຕ່ໃນທີ່ວ່າເຮົາຍັງບໍ່ທັນໄດ້ຫຼັກຖານທີ່ເພີ່ມເຕີມນີ້ນະ ຂໍຄຶດວ່າແມ່ນເປັນຄົນສາກ່ອນເນາະ. ຂອບໃຈ. ຂອບໃຈຫຼາຍໆ ຖືວ່າການເສວະນາວິຊາການຂອງພວກເຮົາໃນຄັ້ງນີ້ເນາະ ກໍແມ່ນຄົບຖ້ວນທາງດ້ານເນື້ອໃນ ໂດຍສະເພາະແມ່ນບັນດາຫົວຂໍ້ທີ່ເສວະນາກອນຂອງພວກເຮົາໄດ້ກະກຽມມາ ແລະ ພ້ອມດຽວກັນນີ້ກໍແມ່ນໄດ້ຮັບຄຳຖາມຈາກຜູ້ທີ່ໄດ້ຮ່ວມຮັບຟັງນຳ. ແລະ ໜ້າເສຍດາຍ ເນື່ອງຈາກວ່າເວລາຂອງເຮົາເນາະ ທຳອິດຄິດວ່າໜ້າຈະໄດ້ຫຼາຍປະເດັນກວ່ານີ້ ແຕ່ວ່າເວລາຂອງພວກເຮົາກໍມີຈຳກັດ ພຽງແຕ່ 2 ຊົ່ວໂມງ ກໍມີການຈຳກັດເວລາມາ. ບັນຍາກາດ ໂອ້ ເພິ່ນໃສ່ໄຟຢູ່ນີ້ງາມເລີຍ. ນີ້ ອັນນີ້ຄົນກຳລັງມາເນາະ ຄົນກຳລັງມາ. ຫຼາຍສິ່ງຫຼາຍຢ່າງທີ່ຄູບາອາຈານຂອງເຮົາໄດ້ຍົກມາເນາະ ທັງຊິເສວະນາເລື່ອງສັງສິນໄຊ ເອີຍ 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 ບໍ່ດື້ເດີ. ມີຫຼາຍໆທ່ານທີ່ຈະໄດ້ ຍ່າງອອກມາທາງນີ້ ຕໍ່ໄປ ແລ້ວເຮົາຊິມີການເສວະນາວິຊາການທີ່ ແລະ ກັບບັນດາຂໍ້ຄິດ ແລະ ບັນດາບົດທີ່ບັນດາເສວະນາກອນຂອງເຮົານຳມາສະເໜີ ຄືອາຈານໄຊສະໝຸດ ເພິ່ນກໍຊີ້ແຈງໃຫ້ຂໍ້ວິຊາການຄັກແນ່ ຫວັງວ່າອາຈານຊິໄດ້ຄລິບເຜີຍແຜ່ເນາະ ເພື່ອວ່າໃຫ້ທຸກຄົນ ໂອ້ ແຕ່ໄຟງາມ ເດັກນ້ອຍຫຼິ້ນ. ໃຫ້ຄວາມຮູ້ຢ່າງຫຼວງຫຼາຍແກ່ພວກເຮົາ ຄືເຮົາເວົ້າຫັ້ນແຫຼະ ເປັນໂອກາດທີ່ຍາກ ມັນເປັນໜຶ່ງສິບ ພີ່ ສູ ຕິກ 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 ເລັກໆນ້ອຍໆຈາກງານຂອງພວກເຮົາ ແລະກໍຕິກ ຕິກ ໃຫ້ກຽດມອບເປັນເຄື່ອງທີ່ລະນຶກ ພະອາຈານເພິ່ນຈະມີເປັນປຶ້ມຜົນງານເນາະ ເລັກໆນ້ອຍໆ ມາມອບໃຫ້ກັບເສວະນາກອນທັງສາມທ່ານ. ອັນນີ້ແມ່ນ ມີໝໍແຄນມາແລ້ວເນາະ. ໂອ້ ຜູ້ໃດທີ່ວ່າອ່ານເລື່ອງສັງສິນໄຊແລ້ວບໍ່ເຂົ້າໃຈຄຳສັບໃດບ່ອນໃດ ກໍແມ່ນສາມາດຊອກເປີດຄົ້ນຄວ້າເບິ່ງເນາະ. ອັນນີ້ເປັນຜົນງານການຄົ້ນຄວ້າຂອງພະອາຈານໄພວັດ ມາລາວົງ. ເປັນທາງປັນຍາເນາະ ທາງດ້ານສັບວັນນະກຳຂອງພວກເຮົາ ໂດຍສະເພາະແມ່ນຜູ້ໃດທີ່ວ່າມັກຄົ້ນມັກອ່ານວັນນະກຳເກົ່າໆ ແລ້ວຮູ້ສຶກວ່າມີບັນຫາເລື່ອງຂອງຄຳສັບເນາະ ຢາກຈະເບິ່ງປະມວນຄຳສັບຄືນໃນວັນຈານານຸກົມ ສັບວັນນະຄະດີຫົວນີ້ຈະຊ່ວຍເປັນຄຳຕອບໃຫ້ທ່ານໄດ້ເນາະ ຈຳນວນ 2,000 ກວ່າໜ້າ. ອາຈານສຸເມດ ຕັດສິນໃຈ ຍັງບໍ່ທັນມີເນາະອາຈານເນາະ ຂອງເພິ່ນຍັງບໍ່ທັນໄດ້ໃຫ້ເນາະ. ລຳດັບຕໍ່ໄປ ຂໍຮຽນເຊີນທາງທ່ານ ເລາະມາເບິ່ງທາງນີ້ບາດນີ້. ອັນນີ້ເປັນສິມເປັນວັດ. ເຮີ້ຍ ຂີ້ດື້ ເຮີ້ຍ ສະບາຍດີ. ອອກໄປແລ້ວເນາະທຸກຄົນ. ໂອ້ຍ ເພິ່ນຍັງມີປ້າຍ ມີອ່ານປ້າຍ ນີ້ມັນ ເຈົ້າສັດທາທາງເຊື່ອມຕໍ່ປະຕູໂຂງ. ອໍ ໄປ ກັບແລ້ວເຮົາ. ຄລິບເມື່ອກີ້ເຮົາປິດແລ້ວເນາະ ມາແລ້ວເຫັນເພິ່ນມີງານນີ້ ເຮົາກໍເລີຍເຂົ້າມາເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງເນາະ ງານເສວະນາ. ໂອ້ ນ້ອງນັກຮຽນ ເຈັດ ແປດ ເກົ້າ 10 ຢາກເປັນນ້າ ນ້າ ຢາກເປັນນ້າ. ນີ້ກໍແມ່ນ ນີ້ຄົນ ນີ້ຄົນ ໃຫ້ໃສ່ນ້ຳ ແຕ່ຮອຍພາສາກະບີ ອະມະຕະ ທີ່ຂີດຂ້າ ໃນດວງໃຈ ຈະສ່ອງແສງສິວິໄລທັງວັນນີ້ ແລະ ວັນໜ້າສະເໝີໄປ. ຍົກໃຫ້ເຫັນຄວາມສຳຄັນຂອງພາສາເນາະ ພາສາວັນນະຄະດີຂອງເຮົານັ້ນເອງ ແລະ ໃນວັນນີ້ການເສວະນາດ້ານວິຊາການ ອໍ ເຮົາອອກໄປແລ້ວເນາະທຸກຄົນ ປະມານນີ້ ຄລິບນີ້ ພົບກັນໃໝ່ໃນຄລິບວິດີໂອຖັດໄປເນາະ ສະບາຍດີ.